ຊຸດຕິ ໂດຍ ນັ້ນກໍຮື້ອອກໄປໂລດ ໂດຍ ຂອງພໍ່ແລ້ວ. ພີ່ນ້ອງເນາະ ມາຢູ່ພາບມຸມເກົ່າມຸມເດີມເນາະ ຍັງບໍ່ທັນໄດ້ອອກຈາກບ້ານເຮືອນຊານຂອງທາງນ້ອງເຈືອງ ແລະກະທາງນ້ອງຮັງເນາະ ພີ່ນ້ອງເນາະ. ເອົາ ກະມີຂ່າວດີເນາະ ພີ່ນ້ອງເນາະ ຈະມາແຈ້ງເພີ່ມເຕີມເນາະ ແຈ້ງພີ່ແຈ້ງນ້ອງ ແຈ້ງ FC ເຮົາຮັບຮູ້ນຳກັນອີກເນາະ ພີ່ນ້ອງເນາະ ສຳລັບທາງເຂດຂອງທາງນ້ອງເຈືອງ ແລະກະທາງນ້ອງຮັງເດີ ພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ບັນຍາກາດມື້ນີ້ລົມໜາວພີ່ນ້ອງເອີຍເນາະ. ປ້າ ເບິ່ງທ້ອງຟ້າຄຶ້ມເລີຍ ຄືຟ້າຝົນຊິຕົກແຮງຊ້ຳເນາະ ພີ່ນ້ອງເນາະ ຫຼືວ່າຕົກຮຳຫຼອກມ່ວງ ຮຳຫຼອກໄມ້ຫຼອກຫຍັງຕ່າງໆນີ້ແຫຼະ ພີ່ນ້ອງເນາະ ຕາມທີ່ເບິ່ງນີ້. ເອົາ ກະພີ່ນ້ອງເນາະ ສຳລັບທາງຕອນນີ້ເຮົາກະຕິດຕາມເລື່ອງນ້ຳປະປາເນາະ ມື້ວານ ມື້ກ່ອນນີ້ເນາະ ເຮົາກະໄດ້ພູດຄຸຍກັບທາງຊ່າງນ້ຳປະປາ ຜູ້ເພິ່ນທີ່ຈະເອົາມາລົງໃຫ້ ແຕ່ວ່າເພິ່ນລົງໃຫ້ກໍໄດ້ແຄ່ 8 ແມັດ ແລະ ເພິ່ນເອົານຳ 5 ລ້ານກີບ ແລະ ຈາກພວງຕອນນັ້ນມາ ບາດນີ້ພວງຈາກຫັ້ນມາ ແລະ ກໍບໍ່ຮູ້ວ່າຈັກທໍ່ນີ້ຈັກຊິເບິດເທົ່າໃດ ອັນນີ້ນະພີ່ນ້ອງເນາະ. ໂຕນີ້ນີ້ໃຫ້ເຮົາເສຍເພີ່ມອີກວ່າຊັ້ນເນາະ. ບໍ່ຊຽງໄລ່ເບິ່ງກໍເລີຍ ຍອດທີ່ທາງເອື້ອຍອະດິສາເນາະ ທາງອ້າຍສະຕິບເນາະ ຫຼືວ່າທາງຄອບຄົວ ຢ້ານບໍ່ພຽງພໍນະພີ່ນ້ອງເນາະ ເພາະວ່າມັນໄດ້ດຶງມານີ້ ຢ້ານບໍ່ພຽງພໍ ຢ້ານມັນບໍ່ທົ່ວເຖິງເນາະ. ກໍເລີຍບາດນີ້ພໍດີທາງພໍ່ໃຈດີເນາະ ທາງພໍ່ວັນດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ ພ້ອມຄອບຄົວ ເພາະວ່າເພິ່ນວ່າຢ້ານມັນຂັດຂ້ອງ ກໍເລີຍເອົາ ເພື່ອຕໍ່ຈາກເຮືອນຊານອ້ອມໄປໝ່ອງສວນຜັກສວນຫຍ້າອີກວ່າຊັ້ນເນາະ ກໍເລີຍວ່າ ເອົາ ກໍເພິ່ນກໍໄດ້ຝາກເງິນມາສົມທົບເລື່ອງນ້ຳປະປາເນາະພີ່ນ້ອງເນາະ ກະຈຳນວນ 5 ລ້ານກີບ 5 ລ້ານກີບເນາະພີ່ນ້ອງເນາະ. ຖ້າວ່າຍອດທາງເອື້ອຍອະດິສາເນາະ ຍອດໂຕນີ້ຄົບ ກະແມ່ນວ່າຍອດຕໍ່ 5 ລ້ານນີ້ ທາງພໍ່ວັນດີນີ້ ບໍ່ຊຽງກະຈະຊື້ທໍ່ຜັງເຂົ້າມາທາງໃນພີ້ອີກພີ່ນ້ອງເອີຍເນາະ ຫຼືວ່າຈະໄດ້ຖາມທາງພໍ່ເພິ່ນອີກລອບໜຶ່ງວ່າຊິຊົດຊ່ອຍທາງນ້ອງເພິ່ນແນວທາງແບບໃດເນາະ. ຖ້າວ່າຍອດທາງງົບຕົວທາງເອື້ອຍເພິ່ນຝາກມາພໍນະພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຖືວ່າເປັນຂ່າວດີເນາະ ສຳລັບທາງນ້ອງເຈືອງນ້ອງຮັງເນາະ ມີທາງພໍ່ວັນດີພ້ອມຄອບຄົວ ຝາກເງິນມາສົມທົບເນາະ ເລື່ອງນ້ຳປະປານີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າພໍແລ້ວກໍເຮົາຈັ່ງແຈ້ງພີ່ແຈ້ງນ້ອງເອົາຢ່າງອື່ນບາດນີ້ພີ່ນ້ອງເນາະ. ດຽວກໍຈະໄດ້ຖາມທາງກັບພໍ່ເພິ່ນອີກນຳກັນອີກເທື່ອໜຶ່ງວ່າຊິຊ່ອຍຫາແນວທາງແບບໃດເນາະພີ່ນ້ອງເນາະ. ເອົາ ແລ້ວກໍເລື່ອງມື້ຂຶ້ນບ້ານເຮືອນຊານນີ້ກໍໃນຕອນນີ້ເນາະ ທາງບໍ່ຊຽງກໍໄດ້ຊື້ແຕ່ນ້ຳຈຳນວນ 20 ແພັກເນາະ ນ້ຳຈຳນວນ 20 ແພັກ ເລື່ອງເຂົ້າສານ ແນວຢູ່ແນວກິນເພີ່ມອີກ ກະທາງອາຈານລາວວ່າຊິຊື້ເຂົ້າສານໜຶ່ງກະສອບ ແລະກະເປັນໝູບໍ່ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງເອີຍ. ທາງບໍ່ຊຽງກໍມີຢູ່ 3 ລ້ານກີບ ເອີຍ ໝູ 3 ໂລເນາະ ໂທດຫຼາຍໆພີ່ນ້ອງເອີຍເນາະ ໝູ 3 ໂລ ຈະຊື້ມາສົມທົບ ເພາະວ່າຖາມທາງນ້ອງໆເພິ່ນນີ້ ໂອ້ ພີ່ນ້ອງເອີຍ ທາງຍາດພີ່ນ້ອງ ຖ້າຊິປະ ຖ້າຊິບໍ່ໄປຫາກະ ມັນກະບໍ່ຄືແຫຼະພີ່ນ້ອງເນາະ. ຍາດທາງນ້ອງເຈືອງພີ້ ກະທັງພໍ່ທັງແມ່ ແລ້ວກະທັງຍາດພີ່ນ້ອງແດ່ເນາະ ມາເບິ່ງນຳກັນຫັ້ນນະພີ່ນ້ອງ. ແລ້ວກະທາງນ້ອງຮັງອີກບາດນີ້ເນາະ ທັງເອື້ອຍທັງປ້າ ທັງພໍ່ທັງແມ່ ແລ້ວກະທັງຍາດທັງອັນນ່າ ທາງນ້ອງປູນາແດ່ເນາະ ແລ້ວກະຕາມມາກະທັງຊ່າງເຮົາ ແລ້ວກະທັງທີມງານ ຫຼາຍເລີຍພີ່ນ້ອງເນາະ. ໂອ້ ເອົາ ເພາະສະນັ້ນກະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ວ່າຊິຄວາມຄຶກຄື້ນ ວ່າຊິງຽບ ຫຼືວ່າຊິເຫງົາຈັ່ງໃດເນາະພີ່ນ້ອງເນາະ. ແຕ່ວ່າສະຖານທີ່ນີ້ແນ່ນອນເນາະ ວ່າຢາກໄດ້ເຕັນໜຶ່ງອັນນີ້ແຫຼະພີ່ນ້ອງ ເຕັນໜຶ່ງອັນ ພໍໄດ້ກາງ ເພາະວ່າສະຖານທີ່ຮັບຮອງຜູ້ຄົນເພິ່ນມານຳນີ້ ຈັ່ງໃດກໍບໍ່ພຽງພໍແນ່ນອນພີ່ນ້ອງ ຕຽງກໍບໍ່ມີ ສະເພາະຂຶ້ນໄປເທິງເຮືອນນີ້ກໍຜູ້ເຖົ້າຜູ້ໂອເພິ່ນກໍເຕັມແລ້ວເນາະພີ່ນ້ອງເນາະ. ເອົາ ກະແຈ້ງພີ່ແຈ້ງນ້ອງນຳກັນປະມານສ່ຳນີ້ກ່ອນເດີພີ່ນ້ອງເດີເນາະ ຖ້າມີຫຍັງເພີ່ມເຕີມ ດຽວມາແຈ້ງນຳກັນອີກເນາະພີ່ນ້ອງເນາະ. ແລ້ວກະຕິດຕາມເລື່ອງໂຕນີ້ນຳເດີພີ່ນ້ອງເດີເນາະ ຂະຫຍາຍທີ່ດິນເນາະ ຂະຫຍາຍທີ່ດິນຊື້ໂຕນີ້ເນາະ ດຶງອອກມາຢ່າງລະ 4 ແມັດ ໂຕນີ້ກະ ດຽວບ່າວຊຽງຊິຖາມທາງບ່າວບຸນບ້ານປ່າກ່ອນວ່າຊິຈົບຈາກມື້ຂຶ້ນເຮືອນນ້ອງເພິ່ນບໍ່ ຫຼືວ່າຊື້ກ່ອນເນາະ ຫຼືວ່າຈັ່ງໃດເນາະ. ແຕ່ວ່າສຳລັບທາງພໍ່ນ້ອງເປວນີ້ວ່າ ຖ້າເງິນມາພ້ອມແລ້ວນີ້ກໍບໍ່ຍາກເລີຍພີ່ນ້ອງ ຊື້ເລີຍຊະເນາະ ຊື້ແລ້ວໃຫ້ນ້ອງໆເພິ່ນຖາງຫຍ້າຖາງຫຍັງເຄຍບໍລະວັດເນາະ ເພື່ອຕ້ອນຮັບມື້ຂຶ້ນເຮືອນແຫຼະ. ເດີ່ນມັນກໍຊິໄດ້ກວ້າງແດ່ນະພີ່ນ້ອງເອີຍ ເພາະວ່າໂຕນີ້ມັນແຄບ ແລ້ວກໍມັນກໍຢາກຮົກແດ່ເນາະ ໝ່ອງທີ່ເຮົາຊິຊື້ນີ້. ຖ້າຊື້ໄປແລ້ວໃຫ້ນ້ອງເພິ່ນຖາງເອົາ ທຳຄວາມສະອາດ ແລ້ວກໍມັນກໍໂດ່ງໄປອີກນະພີ່ນ້ອງເນາະ. ເອົາ ອັນນີ້ຕາມຄວາມຄິດຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ມີແຕ່ວ່າໄປແຈ້ງຍອດນີ້ໃຫ້ທາງນ້ອງເຈືອງ ຫຼືທາງນ້ອງຮັງຮັບຮູ້ນຳກັນເດີພີ່ນ້ອງເດີເນາະ. ໄປພີ່ນ້ອງເນາະ. ໂອ້ຍ ລົມເນາະ ໂພດແລ້ວນີ້ ໃບໄຜ່ປິວບຸບບັບບຸບບັບຢູ່ນີ້. ເອົາ ພີ່ນ້ອງເນາະ ກ່ອນຈະເຂົ້າໄປລົດ ທາງບ່າວເຜິ້ງຖ່າຍຢູ່ເນາະ ກຳລັງພູດຄຸຍ ຈະວ່າມີຂ່າວດີບໍ່ຈັກພີ່ນ້ອງເນາະ. ມາເບິ່ງທາງນ້ອງນາງກ່ອນ ຕຳເຂົ້າອີກແລ້ວມື້ນີ້ເນາະ. ເອົາ ສະບາຍດີນ້ອງລະ. ສະບາຍດີ. ແລ້ວລະບໍ່ນີ້? ຍັງ. ເຂົ້າຫຍັງຄືເປັນສີແບບຄືອັນເຂົ້າກ່ຳເຂົ້າອັນນັ້ນແທ້ນີ້ເນາະ ຄືເຂົ້າກ້ອງແທ້ນີ້. ໂອ້ຍ ໜຶ້ງຫອມໄດ໋ນີ້ພີ່ນ້ອງເອີຍ ຄັກເດ້ນີ້. ຕຳຈັກຄົນນ້ອງ? ຮະ? ຜູ້ດຽວເຮົາ. ຜູ້ດຽວ. ໂດຍ. ໂອ້ຍ ມື້ນີ້ບໍ່ໄດ້ໄປອັນຫາໜໍ່ໄມ້ບໍ່ມື້ນີ້? ບໍ່. ມື້ນີ້ບໍ່ໄດ້ໄປ. ຄືບໍ່ໄປສີເອົາລູກ? ຮະ? ບໍ່. ບໍ່. ລຸງສີ ສີອັນເຮືອນພໍ່ຕູ້ນີ້ໄດ້ໃສ ລາວບໍ່ໄດ້ສີບໍ່ແຕ່ເກົ່າ? ສີ. ສີຢູ່. ອັນນີ້ເຊົາເມື່ອຍບໍ່ອັນນີ້ນະ? ເມື່ອຍພີ່ນ້ອງເອີຍ ຕຳເນາະ. ເອົາ ລຸຍເນາະ ຕຳເນາະ ຕຳແລ້ວກໍຜັດບໍ່? ອີກຈັກລອບລູກອັນນີ້ນະ? ອີກຈັກລອບຊິໄດ້ ຈັ່ງຊິແລ້ວ? ຮະ? ລອບດຽວບໍ່? ເອົາ ໃຫ້ນ້ອງເພິ່ນຕຳກ່ອນ ພີ່ນ້ອງເອີຍ. ໂອ້ ທາງນີ້ກະເຈິດໃສ ຍັງບໍ່ທັນໄດ້ເຫັນຢູ່ມື້ນີ້. ປ້າ ມີຫຍັງຄືມຸມແທ້ນີ້? ບໍ່ ຮະ? ຄືມຸມແທ້ນີ້? ໂອ້ຍ ໄປຊ່ວຍໜ້າດີກວ່າລູກໄປ ໜ້າມຸມເລີຍນີ້. ຄົນຫຼໍ່ໆມຸມເລີຍ ບໍ່ງາມເດ້ແບບນີ້ເນາະ. ບໍ່ ໄປຊ່ວຍໜ້າໃຫ້ຫຼານນີ້ກໍລະໄປ ເອົານ້ຳຊ່ວຍໃຫ້ລາວນີ້ເດີ ຈັ່ງມານັ່ງເດີເນາະ. ໂອ້ ເສື້ອກະປ່ຽນໃໝ່ແດ່ ເສື້ອກະເນາະ. ເອົາ ນັ່ງເອົາຫຼານຢູ່ນີ້ເນາະພີ່ນ້ອງເອີຍ ແລ້ວກະຫັນໄປທາງນັ້ນ ໂອ້ ກຳລັງຂຸດ. ເອົາ ມື້ນີ້ເບິ່ງນຳກັນພີ່ນ້ອງວ່າຊ່າງຊິໄດ້ມາລົງຫຼືບໍ່ເນາະ ຂຶ້ນຢູ່ກັບວຽກໂຕນີ້ ຕາມທີ່ເຮົາພູດຄຸຍນຳກັນມື້ນັ້ນ. ອ່ະ ດຽວໄປເບິ່ງນຳກັນ. ເກັບພາບບັນຍາກາດຕຳເຂົ້າກັບຄຶ້ມຟ້າຄຶ້ມຝົນ ອາກາດລົມໜາວເນາະ ທີ່ເມືອງເຊໂປນພີ່ນ້ອງເອີຍເນາະ. ໂອ້ຍ ປ້າເນາະ ເນາະ ແທ້ຕຳວ່ານີ້ເນາະ ຈົນມຸ່ນຈົນວ່າອັນນີ້ເນາະ. ເອົາ ເວົ້າເລື່ອງຕຳເຂົ້າແລ້ວກະ ນ້ອງມາຍ ນ້ອງທາຍ ພີ່ນ້ອງເນາະ ຊ່ວງນີ້ກະ ໂອ້ ບໍ່ໄດ້ເຂົ້າໄປຫາທາງນ້ອງເພິ່ນນານແລ້ວພີ່ນ້ອງເອີຍ. ຟັງເບິ່ງມື້ນີ້ເນາະ ຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງໆເພິ່ນກ່ອນເນາະ. ພີ່ນ້ອງ FC ເຮົານີ້ລືມແລ້ວນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ແຕ່ວ່າບໍ່ຮູ້ວ່າຊິຢູ່ຫຼືບໍ່ເດ້ ຊ່ວງນີ້ເຂົາເຈົ້າເອົາແຮງກັນ ຊ່ວງນີ້ກະເອົາເຮັດວຽກເຮັດງານ. ເບິດເມື່ອຍເລີຍ ຜູ້ເພື່ອສັດເນາະ ຜູ້ບາບ ຜູ້ບາບ. ເອົາ ຕຳຮອບແລກບໍ່ນີ້ລູກ? ໂດຍ. ສະແດງວ່າສອງຮອບເນາະ ສອງຮອບຈັ່ງຊິພໍໄດ້ ພໍໄດ້ໄປມາ ຊິເວົ້າກັນ. ໄປໃສເບິດສະແມ່ເຈົ້າເດ້? ໄປເອົາແຮງມັນຕົ້ນ. ເອົາແຮງມັນຕົ້ນ. ໂດຍ. ເນາະ ຊ່ວງນີ້ມີແຕ່ຄົນໄປເອົາແຮງຊ່ອຍກັນ. ໂອ້ ເອົາເນາະ ຍັງບໍ່ທັນໄດ້ພໍພັດບໍ່? ບໍ່. ຈັກໜ້ອຍບໍ່? ໂດຍ. ອັນນີ້ພໍ່ກັບແມ່ໄປເອົາແຮງ ນີ້ລູກຢູ່ເຮືອນ ນີ້ຕຳເຂົ້າຊ່ອຍຄອບຄົວ. ໂອ້ ດີໆເນາະ. ເອົາເນາະ ເປັນອາຊີບທາງນ້ອງໆເພິ່ນຖະໜັດຢູ່ແລ້ວນີ້ ພີ່ນ້ອງເອີຍ ເຮັດວຽກເຮັດງານ ມົງໜໍ່ໄມ້ ຫາແນວຢູ່ແນວຂາຍ ແລ້ວກະຊ່ອຍຄອບຄົວ ຕຳເຂົ້າເນາະ ປັດກວາດ ໃບໄມ້ໃບຕອກ ເຮືອນຊານລານແປ້ນ. ເອົາ ດີໆເນາະ. ໄປ ດຽວເຮົາໄປຕໍ່ກັນຢູ່ທີ່ອາເຈືອງ ແລ້ວກະທາງນ້ອງຮັງຕໍ່ ບັດນີ້ພີ່ນ້ອງເນາະ. ພຸ້ນລະ ກຳລັງຂຸດຢູ່ ໃກ້ຊິສຳເລັດແລ້ວພີ່ນ້ອງ. ມາຮອດແລ້ວພີ່ນ້ອງເນາະ. ປ້າ ຮອດຮຽບຮ້ອຍແລ້ວ. ໂອ້ ໝ່ອງນີ້ມັນອ່ອນດອກ ໄຄແນ່ເນາະ. ສາຍຢາງດຶງອອກມາໂລດລະ ດຶງອອກມາພີ່ນ້ອງ ເພິ່ນເລີຍໂລດ. ແລ້ວຈັ່ງດຶງເຂົ້າໄປ. ສະເອົາບາດນີ້ ສະມາພີ້ເນາະ. ທໍ່ນີ້ເອົາລອດຮົ້ວລາວນີ້ບໍ່ໄດ້ບໍ່ເນາະ? ເນາະ ເອີ ລອດຮົ້ວນີ້ແຫຼະ ມັນງ່າຍແນ່ເນາະ. ເອົາລອງສະແຖວນີ້ກ່ອນກໍໄດ້ລະ ສະໄປໂລດ. ຈັກແມ່ນຫຍັງແມ່ນຢານີ້ເນາະ. ເອົາ ບໍ່ສຽງນີ້ມາໃຫ້. ນ້ອງຮັງເມືອແລ້ວເນາະ. ໂດຍ. ມັນຕຶ້ມບໍ່ຫະ? ໃຊ່ ລະເບີດບໍ່? ນັ້ນນະ ຈັກແລ້ວ ລະເບີດກິນເດ້. ນ້ອງອອນບໍ່ໄດ້ຢູ່ບໍ່? ບໍ່ເຫັນ. ຄັນວ່ານ້ອງອອນຢູ່ ຊິໄດ້ຖາມທາງນ້ອງ. ໂດຍ. ຂຸດນີ້ລະ ສອດນີ້ລະ ເຮົາຈັ່ງເຂົ້າໄປໃນສວນລາວ. ໂດຍ. ຈັ່ງເອົາສຽມສອດເຂົ້າໄປນີ້ເດີ. ໂອ້ຍ ມີແຕ່ຕົວນີ້. ແມ່ນຫຍັງນະ? ມຸ້ງບໍ່ນະ? ໂດຍ. ມຸ້ງຜ້າ. ແມ່ນຫຍັງ? ຈັກແມ່ນຫຍັງ? ຖ່ານບໍ່? ອັນນີ້ເພິ່ນຄ້ຳແລ້ວ. ສົມບັດລະບາດນີ້ ມຸ້ງຜ້າ. ໂອ້ຍ ຈັບເອົາແຫຼະ ຈັກໜ້ອຍລ້າງມື. ໃສ່ຈົກກັບບໍ່ຂາດເລີຍ. ທະລຸເຂົ້າໄປໃນນີ້ແຫຼະ ມັນໄປຊອດໄປໃນຮົ້ວລາວນີ້ແຫຼະ. ຊິໂຄ້ງເຂົ້າມາພີ້ມັນຍາກໂພດ. ໂດຍ. ເອົາຄານຂຶ້ນມາ ມີບໍ່? ຄານບໍ່? ຄານມາສາງຕົວນີ້ອອກໄກ. ມີຢູ່ຄານຢູ່ເຮືອນ. ຫາງ ເອົາຄານມາຢູ່ລະ. ຮະ? ເອະ ກັນເກຣຍ ຄານມາກວດອັນນີ້ອອກໄປ. ເອົາ ເພາະວ່າເດືອໄດ້ຊ່ຳນີ້ເນາະ. ໂດຍ. ດຽວເຈົ້າເຮັດເຈາະໄປນີ້ແຫຼະເດີຫຼ້າເດີ. ໂດຍ. ເຈາະໄປນີ້ ຮອດພຸ້ນກໍແມ່ນພໍແລ້ວບາດນີ້. ໂດຍ. ດຽວຊິໂທຫາທາງເພິ່ນນີ້ ເຂົ້າມາເລີຍເນາະ. ໂດຍ. ພໍແລ້ວກໍແມ່ນວ່າໄລ່ຜົມບັດນີ້ເນາະ. ໂດຍ. ໄດ້ຢູ່ປະມານ 60 70 ແມັດພຸ້ນຈັກ. ຫຍັງນະ? ກະດູກບໍ່? ບໍ່ແມ່ນ. ບ່ອນນີ້ຕ້ອງເລິກແຫຼະ ຢ້ານເຂົາເຮັດອັນນັ້ນ ເຮັດນານຜັກ. ແຕ່ວ່າມື້ນີ້ຄິດວ່າຊິແລ້ວບໍ່ຊັ້ນເນາະ? ແລ້ວແຫຼະ ຍັງໜ້ອຍ. ແລ້ວບໍ່? ໂດຍ. ຊັ້ນກໍວ່າຕ້ອງຖາມເຈົ້າໄດ້ ເຈົ້າເປັນຄົນເຮັດໂຕນີ້ ຖ້າວ່າແລ້ວ ອ້າຍຊິ ວ່າເຈົ້າຂຸດໂຕນີ້ ກໍວ່ານັ້ນນະ ເຈົ້າໂທຫາອ້າຍເດີ. ໂດຍ. ວ່າແລ້ວຮຽບຮ້ອຍແລ້ວ ຊິໂທຫາທາງຊ່າງເພິ່ນເນາະ. ໂດຍ. ເອົາປະສານທາງກັນອີກທີໜຶ່ງ ເທື່ອມາແລ້ວຈະມັນແລ້ວ ມັນຊິຖ່າຍ ຈະມັນບໍ່ນັ້ນເນາະ. ໂດຍ. ເອົາ ຄາດເຮົາມາກວດຂ້າງໆ ເຂົ້າມາພີ້ ກວດນີ້ ກວດຂຶ້ນມາພີ້ ເອີ ມັນງ່າຍເນາະ. ແລ້ວນົວແມ່ນ ມີແຕ່ມຸ້ງແທ້ເນາະ. ໂດຍ. ຍິງລວງກັນມາ. ເອົາປິ ປິຫຍັງ? ຕາຂ່າຍນີ້ໄດ້ປົດ ມັນປົດຢູ່ບໍ່ລະ? ປົດ ປົດບໍ່ໄດ້. ໄດ້ຢູ່ ໄດ້ຢູ່. ເອົາ ດຶງເອົາກໍລອດ ບໍ່ໄດ້ຫຍັງ ໄດ້ທັງອ້ອມເອົາ ທຳຄວາມສະອາດໃໝ່ເລີຍ ດຶງມາເລີຍ. ເອີ ຊ່ວຍ ເອີ ຊ່ອຍກັນ ມາໂລດ ລະວັງເດີ. ມ່ວນມາ ເອີ ຈຸຕິ ໄປທາງນີ້ ໄປທາງລາວ. ພໍແລ້ວຊັ້ນນີ້. ມາກົວກ່ອນ. ງ່າຍເລີຍເນາະ. ໂດຍ. ນັ້ນກໍຮື້ອອກໄປໂລດ ນັ້ນ. ໂດຍ. ໄປຕ້ອງເຮັດໃຫ້ລາວໃໝ່ ຂອງພໍ່ແລ້ວ. ຄືແລ້ວກໍໃສ່ທໍ່ກ່ອນຈັ່ງໃສ່. ແມ່ນ ໃສ່ທໍ່ຝັງແລ້ວພຸ້ນນະ. ໂດຍ. ທໍ່ຝັງແລ້ວຮຽບຮ້ອຍເບິດພຸ້ນແຫຼະ ແຕ່ວ່າເຮົາປິດກັ້ນໄວ້ແບບ ເຮົາປິດກັ້ນແບບໄວ້ຊົ່ວຄາວກ່ອນກໍໄດ້ຫຼາຍ. ໂດຍ. ຢ້ານມັນຢູ່ໃກ້ກັນລັກ. ໃບໄມ້ເນາະ. ຕົວນີ້ ໃບຕົວນີ້ຄັນຜູ້ບໍ່ຮັກສາ ໂອ້ຍ ບໍ່ໄຫວແລ້ວ ມັນຮົກອີ່ຫຼີ. ໃບໃຫຍ່ເນາະ. ໂດຍ. ແຕ່ວ່າອັນໃບນີ້ວ່າເຂົາເຈົ້າເອົາໄປຫໍ່ໝົກເຂົ້າຢູ່. ຕົວນີ້ຫວາ? ຕົວນີ້ບໍ່? ບໍ່ແມ່ນ. ຄົນລະຢ່າງບໍ່? ແມ່ນ ໂຕໃບເຮົາເຮັດໄມ້ພອຍ. ເຂົາແທະບໍ່? ໂດຍ. ຄົນລະຢ່າງເນາະ. ຕອກນ້ຳແລ້ວ. ບໍ່ຕົວນີ້? ບໍ່ຮື້ກໍໄດ້ ບໍ່ຮື້ກໍໄດ້ບໍ່? ກະປົດເອົາເນາະ. ໃຫ້ນ້ອງອ່ອນບໍ່ນະ? ບໍ່ແມ່ນ. ໄປສານ້ອງເຈືອງ ໂດຍ ໄປນັ່ງຢູ່ຮົ່ມກົກໝາກລຳໄຍກ່ອນກັບທາງນ້ອງຮັງ. ອ່ະ ດຽວອ້າຍ ໂດຍ ມີແນວມາແຈ້ງນຳເນາະ ດຽວຈັ່ງລຸຍວຽກງານຕໍ່ ຫຼືວ່າກ່ອນກໍໄດ້ເນາະ. ໂດຍ ມາພໍແລ້ວ. ເອົາໃຫ້ມັນກ່ອນກໍໄດ້. ນຶກຊິໄດ້ຕ້ອງກວກຫາງຕະກູ. ເອົ້າ ຄືຝົນຊິຕົກແທ້ເນາະ. ໂດຍ. ໂອ້ຍ ກຸ້ມແທ້ນີ້ເນາະ. ເອົາ ນັ່ງລົງກ່ອນ ນັ່ງນຳກັນຫັ້ນແຫຼະ. ແຮງແດ່ ເຮັດວຽກງານຊ່ວງນີ້ເນາະ. ໂດຍ. ວ່າຢາກຜອມລົງແດ່ຈັກໜ້ອຍໄດ໋ພີ່ນ້ອງເນາະ. ໂດຍ. ກັບອັນນີ້ນະ ຂະໜົມ. ໂດຍ. ບວກກັບໃນຢູ່ໃນກິນແດ່ເນາະ. ໂດຍ. ບໍ່ຄ່ອຍພຽງພໍ. ວຽກໜັກແລ້ວນີ້ ຊຸດໂຊມເດ້ ຮ່າງກາຍນີ້ ເວົ້າໄດ້ປັບແປັບດຽວໂລດແຫຼະ. ໂດຍ. ນະ ແຕ່ວ່າກະບໍ່ເປັນຫຍັງເນາະ ເຮົາເຮັດໃນສິ່ງທີ່ເຮົາມີສິ່ງທີ່ເພິ່ນຊ່ອຍ ກະເຮົາ ໂດຍ ເຕັມທີ່ຢູ່ແລ້ວເນາະ. ແຕ່ວ່າເຮົາບໍ່ເຮັດກະ ມັນກະບໍ່ມີໃຜຢາກຊ່ອຍໄດ້ເນາະ. ໂດຍ. ເຫຼືອແຕ່ໜ້ອຍໜຶ່ງ ບາດນີ້ເຈົ້າ ຖ້າວ່າແລ້ວໂອເຄຈັ່ງໃດເຈົ້າໂທຫາອ້າຍເດີ. ໂດຍ. ອ້າຍຊິໄດ້ໂທຖາມທາງພໍ່ເພິ່ນເຂົ້ານ້ຳປະປາເນາະ. ໂດຍ. ໄປຈັ່ງພັກຜ່ອນ ຫຼືວ່າເມືອກິນເຂົ້າກິນນ້ຳເນາະ. ເອົາ ມີແຕ່ວ່າອ້າຍຊິແຈ້ງເພີ່ມເຕີມນຳເລີຍເນາະ. ໂດຍ. ພໍດີວ່າມີທາງພໍ່ວັນດີເນາະ ພ້ອມຄອບຄົວ ເພິ່ນກະ ໂດຍ ຢູ່ທາງຕ່າງປະເທດ ເພິ່ນໄດ້ຮັບໄດ້ຊົມເນາະ ກະໄດ້ມີສ່ວນຮ່ວມສົມທົບຢາກຊ່ອຍຊຸມເຈົ້າ. ໂດຍ. ທາງພໍ່ເພິ່ນໄດ້ຝາກເງິນມານັ້ນ 5 ລ້ານກີບ. ໂດຍ. ເນາະ ກະຮຽບຮ້ອຍແລ້ວ ຢູ່ນຳອ້າຍເດີ. ໂດຍ. ມີແຕ່ວ່າຍອດນີ້ ຖ້າງົບທາງເຂົ້ານ້ຳນີ້ ຖ້າບໍ່ພຽງພໍ ອ້າຍກໍຊິເອົາໂຕນີ້ສົມທົບໃສ່ນຳກັນ. ໂດຍ. ຖ້າວ່າຍອດສົມທົບທາງເອື້ອຍອະດິສານີ້ພໍ ກະເງິນຈຳນວນ 5 ລ້ານກີບນີ້ ເຮົາກໍຈັ່ງວ່າຈັ່ງຄຸຍວ່າຊິເອົາຫາແນວທາງຊ່ອຍແນວໃດບາດນີ້ເນາະ. ໂດຍ. ເອົາ ນັ້ນແຫຼະພີ່ນ້ອງ ຖືວ່າເປັນຂ່າວດີ ເຮົາມີຫຍັງງ່າຍຢູ່ດອກເນາະ. ໂດຍ. ດຽວຈັ່ງວ່າຈັ່ງຄຸຍນຳກັນ. ເອົາ ເມື່ອຍແດ່ໄດ້ຮັບຂ່າວດີກັນ. ໂດຍ. ເອົາ ດີໃຈແລ້ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ທັງດີແດ່ ທັງເມື່ອຍແດ່ເນາະ. ໂດຍ. ໂດຍ ໄປ ສາມີແຕ່ວ່ານົບມືຝາກຂອບມຸກຂອບໃຈທາງພໍ່ວັນດີເດີ ພ້ອມ ໂດຍ ຄອບຄົວ. ໂດຍ. ດຽວອ້າຍກໍຊິໄປກິນເຂົ້າກ່ອນ ຈົບ ໂດຍ ເນາະ. ໂດຍ ຂອບໃຈທາງພໍ່ວັນດີຫຼາຍໆເດີ ທີ່ມາສົມທົບຊົດຊ່ອຍນ້ອງສຳລັບມື້ນີ້ ນ້ອງກໍໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກໍຖືວ່າຂອບໃຈແມ່ພໍ່ສະຫວັດດີຫຼາຍໆ ຂໍໃຫ້ຢູ່ດີມີແຮງເດີ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໜີເດີ ວາສະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ແລ້ວກໍຂອບໃຈທາງບ່າວຊຽງນຳທີ່ມາຮ່ວມເປັນສະພານບຸນຂອງນ້ອງສຳລັບມື້ນີ້ ແລ້ວກໍທີມງານບ່າວຊຽງ ແລ້ວກໍ FC ເບິດທຸກຄົນ ກໍຖືວ່າຂອບໃຈຫຼາຍໆເດີ ສາທຸ. ພໍ່ສະຫວັດດີ ພໍ່ວັນດີ ພໍ່ວັນດີ ຂອບໃຈພໍ່ວັນດີຫຼາຍໆເດີ ຂໍໃຫ້ພໍ່ວັນດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ. ໂດຍ ຂອບຄຸນບ່າວຊຽງນຳ ຂໍໃຫ້ບ່າວຊຽງຢູ່ດີມີແຮງ ໄປທາງໃດມາທາງໃດມີແຕ່ຄວາມປອດໄພ ສາທຸ. ໂດຍ. ໂອ້ຍ ເອົາ ຄັບ ບາດນີ້ເນາະ ເຮົາ ໂດຍ ຢາກເມືອແດ່ ຊ່ວງນີ້ຕິດຕາມເລື່ອງນ້ຳໂຕນີ້ແຫຼະເນາະ. ໂດຍ. ຕາມນັ້ນເລີຍ ແລ້ວ ແລ້ວກໍເຈົ້າຈະໂທຫາອ້າຍເດີ. ໂດຍ. ກໍຊິໄດ້ປະສານທາງນັ້ນອີກເທື່ອໜຶ່ງເນາະ. ໂດຍ. ເພາະວ່າແລ້ວມື້ນີ້ກໍແມ່ນພ້ອມຕິດຕັ້ງມື້ນີ້ເລີຍນະ. ໂດຍ. ເນາະ. ເອົາ ໄດ້ຮັບຂ່າວດີກັນແລ້ວ ແຍກຍ້າຍເຮົາບາດນີ້. ໂດຍ. ຈະໄປກິນເຂົ້າກ່ອນ. ໂດຍ. ເຈົ້າກໍໄປພັກຜ່ອນກ່ອນກໍໄດ້ເດີ. ໂດຍ. ເອົາ ບາຍບາຍເນາະ. ສະບາຍດີ. ໂອເຄ ໄປພີ່ນ້ອງເອີຍ ເອົາ ຈັ່ງນັ້ນກໍແລ້ວ. ເອົາເນາະ ຈັ່ງວ່າຈັ່ງຄຸຍ ແລ້ວເຈົ້າກໍໂທຫາອ້າຍເດີ. ກໍສະບາຍ ອ້າຍໂທເລີຍ ຜູ້ຖາມ. ມັນແລ້ວຢູ່ແລ້ວ. ໂອເຄຊະເນາະ. ໂດຍ ໂດຍ ໄປ ຕາມນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າມາແຈ້ງຍອດ ສົມທົບເພີ່ມເນາະ ເຄສຂອງທາງນ້ອງເຈືອງນ້ອງຮັງເນາະ ກະຕາມທີ່ທາງພໍ່ນ້ອງເປວພູດແຈ້ງໄປໃນຄລິບແລ້ວພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.